ຫຼັງຈາກເກີດຄວາມຄຽດຢ່າງຮຸນແຮງຈົນເຂົ້າສູ່ສະພາວະໄຮ້ຄວາມຮູ້ສຶກທາງອາລົມ. ສະບາຍດີ, ເຮົາຊື່ຕູ ມາຈາກ ສປປ ລາວ. ປັດຈຸບັນອາໄສຢູ່ປະເທດອັງກິດກັບລູກສອງຄົນ. ມີຫຼາຍຄົນເນາະ ສົ່ງຂໍ້ຄວາມເຂົ້າມາຖາມເຮົາວ່າ ໃນຊ່ວງເວລາທີ່ຍາກລຳບາກ ທັງເຮົາຕ້ອງຜະເຊີນບັນຫາລຸມເລົ້າ ແລະ ຕ້ອງດູແລລູກສອງຄົນໄປພ້ອມກັນ, ເຮົາຜ່ານຈຸດນັ້ນມາໄດ້ແນວໃດ? ເຮົາກໍບອກຕົງໆເລີຍເນາະວ່າ ມັນບໍ່ແມ່ນເລື່ອງງ່າຍເລີຍທີ່ຈະຄວບຄຸມອາລົມຂອງຕົວເອງໃຫ້ນິ່ງຢູ່ໄດ້ໃນສະຖານະການທີ່ເຕັມໄປດ້ວຍຄວາມບໍ່ແນ່ນອນແບບນັ້ນ. ສິ່ງໜຶ່ງທີ່ເຮົາເຮັດໃນຕອນນັ້ນຄື ພະຍາຍາມບໍ່ເບິ່ງວ່າສິ່ງທີ່ເກີດຂຶ້ນນັ້ນເປັນບັນຫາ. ເຮົາເລືອກທີ່ຈະເພີກເສີຍ ແລະ ບໍ່ໃສ່ໃຈກັບມັນເລີຍແມ້ແຕ່ໜ້ອຍດຽວ. ແລະ ເມື່ອເຮົາເບິ່ງຍ້ອນກັບໄປ, ເຮົາໄດ້ໃຊ້ວິທີນີ້ກັບຫຼາຍເລື່ອງໃນຊີວິດໂດຍບໍ່ຮູ້ໂຕ. ແລະ ອັນທີ່ຈິງ, ສິ່ງທີ່ເຮົາຜະເຊີນຢູ່ຕອນນັ້ນຄືກົນໄກຂອງສະໝອງທີ່ເອີ້ນວ່າ emotional numbing ຫຼື ພາວະໄຮ້ຄວາມຮູ້ສຶກທາງອາລົມນັ້ນເອງ, ເຊິ່ງເປັນໜຶ່ງໃນກົນໄກການປ້ອງກັນຕົວເອງຂອງຈິດໃຈ, ໂດຍສະເພາະຜູ້ທີ່ຜະເຊີນກັບພາວະຄວາມຄຽດຢ່າງຮຸນແຮງ ຫຼື ບາດແຜທາງຈິດໃຈ ຫຼື ທີ່ເອີ້ນວ່າ trauma, ເຊິ່ງສະໝອງຈະເລືອກຕັດການເຊື່ອມໂຍງທາງອາລົມເນາະ ເພື່ອປ້ອງກັນຕົວເອງຈາກຄວາມເຈັບປວດ. ແລະ ເຖິງແມ້ມັນຈະຊ່ວຍໃຫ້ເຮົາຜ່ານຊ່ວງເວລານັ້ນມາໄດ້, ແຕ່ໃນໄລຍະຍາວ ມັນອາດເຮັດໃຫ້ເຮົາຮູ້ສຶກວ່າງເປົ່າ, ຂາດຄວາມຮູ້ສຶກ, ມີຊີວິດຄືບໍ່ມີຊີວິດ ແລະ ບໍ່ສາມາດເຊື່ອມໂຍງກັບຕົວເອງ ຫຼື ຜູ້ອື່ນໄດ້ຢ່າງແທ້ຈິງ. ເຊິ່ງແນ່ນອນເນາະວ່າເຮົາຜ່ານຊ່ວງເວລານັ້ນມາແລ້ວ. ຕອນນັ້ນເຮົາຮູ້ສຶກຄືຕາຍທັງເປັນ. ເຮົາຮູ້ສຶກຄືຢືນຢູ່ກາງຊາກປະຫຼັກຫັກພັງທີ່ບໍ່ມີທາງອອກ. ຄວາມຮູ້ສຶກທີ່ເຄີຍຖືກກົດທັບໄວ້ສະສົມຈົນລະເບີດອອກມາໃນທີ່ສຸດ ກາຍເປັນຄື້ນລູກໃຫຍ່ທີ່ພັດເຮົາໃຫ້ມັນລົ້ມທັງຢືນ. ຂໍເລົ່າຍ້ອນກັບໄປໜ້ອຍໜຶ່ງ. ຕູອອກຈາກບ້ານມາຕັ້ງແຕ່ປີ 2019 ເນາະ, ຈົນເຖິງທຸກມື້ນີ້ເຮົາຍັງບໍ່ໄດ້ກັບໄປຫາຄອບຄົວອີກເລີຍ. ເຮົາບໍ່ມີຫຍັງຕິດໂຕເລີຍນອກຈາກລູກສອງຄົນ. ຕອນນັ້ນບໍ່ມີວີຊາ, ບໍ່ມີທີ່ພັກທີ່ໝັ້ນຄົງ, ບໍ່ມີລາຍໄດ້ ແລະ ຍັງຕ້ອງຂຶ້ນສານ, ຍັງຕ້ອງບັງຄັບຕົວເອງໃຫ້ເຂົ້າໃຈພາສາອັງກິດ ແລະ ກົດໝາຍຕ່າງໆ. ແລະ ຊ່ວງທີ່ທຸກຢ່າງມັນກຳລັງຖາໂຖມເຂົ້າມາຫາຕູ, ທັງຄວາມຮູ້ສຶກອີ່ຫຍັງຕ່າງໆທີ່ມັນລະເບີດອອກມາ. ຕອນນັ້ນເຮົາເລີ່ມນອນບໍ່ຫຼັບ, ກາງຄືນລູກຫຼັບແລ້ວ ແຕ່ເຮົາບໍ່ຫຼັບ, ສະໝອງເຮົາມັນວົນວຽນຢູ່ກັບເລື່ອງເກົ່າໆ ຊ້ຳໄປຊ້ຳມາ, ຈົນຮູ້ສຶກຄືຖືກຂັງຢູ່ໃນຄວາມຄິດທີ່ຫາທາງອອກບໍ່ໄດ້. ມີຊ່ວງໜຶ່ງຕູເມື່ອຍຫຼາຍຈົນຮູ້ສຶກທໍ້ ແລະ ບໍ່ຢາກມີຊີວິດຢູ່ຕໍ່ໄປ. ແລະ ຍອມຮັບເລີຍເນາະວ່າເຮົາເຄີຍຄິດສັ້ນໃນຊ່ວງນັ້ນ, ແຕ່ທຸກຄັ້ງທີ່ເຮົາເບິ່ງໜ້າລູກ, ເຮົາກໍຍັງຮູ້ສຶກວ່າເຮົາຍັງຖິ້ມເຂົາບໍ່ໄດ້ ແລະ ເຮົາໄດ້ໃຊ້ຄວາມພະຍາຍາມຄັ້ງສຸດທ້າຍໃນການໄປພົບແພດ. ແລະ ໃນການໄປພົບແພດນັ້ນ, ຕູກໍໄດ້ຕຽມຈົດບັນທຶກທີ່ຕູເຄີຍຈົດໄວ້ ເພື່ອທີ່ຈະໃຫ້ໝໍອ່ານ, ເພາະຕູເລົ່າບໍ່ໄຫວຕອນນັ້ນ. ແຕ່ເມື່ອໄດ້ໄປພົບໝໍຄົນນັ້ນແລ້ວ, ເຊິ່ງເປັນຜູ້ຊາຍ ແລະ ມີໜ້າຕາ ແລະ ຮູບຮ່າງຄ້າຍກັບແຟນເກົ່າຂອງເຮົາ, ຕອນນັ້ນເຮົາເກີດອາການ panic attack ຂຶ້ນທັນທີ ແລະ ມັນບໍ່ແມ່ນ